ມາທຸກຄົນ ແມ່ປຸ້ຍຊິພາມາເບິ່ງປີ້ງນົມໝູແມ່ປຸ້ຍເນາະ. ນີ້ທຸກຄົນ ສຸກແລ້ວເນາະ ພໍດີເລີຍ ເຮັດອ່ອມຂີ້ເຫຼັກແລ້ວ ປີ້ງນົມກໍແລ້ວພໍດີເນາະ. ອັນນີ້ເປັນແຈ່ວເດີທຸກຄົນ ແຈ່ວແບບນີ້ແມ່ນລູກຊາຍມັກຫຼາຍເນາະ ເຮັດໃຫ້ເພິ່ນກິນກັບປີ້ງນົມໝູເນາະ. ປີ້ງນົມແມ່ນເພິ່ນສັ່ງມາ ເພິ່ນຢາກເນາະ ແມ່ປຸ້ຍກໍປີ້ງສອງຮອບເລີຍທຸກຄົນ. ອັນນັ້ນເປັນຮອບທຳອິດເນາະ ກໍຈະມາກິນຖ້າເນາະ ປີ້ງປາໄວ້ນຳ ຈະກິນແບບຮ້ອນໆຫັ້ນນະທຸກຄົນ. ກິນກັບອ່ອມຂີ້ເຫຼັກເດີ ນີ້ເດີ ອ່ອມຂີ້ເຫຼັກແມ່ປຸ້ຍທຸກຄົນ. ເບິ່ງແດ່ໜ້າຕາທຸກຄົນ ເປັນຕາແຊບບໍ່? ເຂົ້າໜຽວຄຸຍຄັກໆເດີທຸກຄົນເດີ ແບບວ່າ ປ້າ ແຊບແຮງ. ໜັງງົວນີ້ນະ ກໍຈະເຮັດແບບສະໄຕໜັງເຂັມເລີຍ ແຕ່ຮູ້ສຶກວ່າມັນອ່ອນ ມັນນຸ້ມ ມັນແຊບນະ ຕິດໃຈ. ມື້ໜ້າແມ່ປຸ້ຍຊິຊື້ມາເຮັດເອາະລາມອີກທຸກຄົນ ຖ້າຕິດຕາມແມ່ປຸ້ຍເດີ ແມ່ປຸ້ຍຊິເຮັດເອາະລາມແບບແຊບໆ ສູດແບບງ່າຍໆ ທຸກຄົນເບິ່ງເນາະ. ອັນນີ້ກໍເປັນໝາກແຕງຍີ່ປຸ່ນນະທຸກຄົນ ກອບໆເລີຍເນາະ ຊື້ມາໄວ້ຫຼາຍມື້ແລ້ວ ຢູ່ໃນຕູ້ເຢັນຈົນລືມກິນເນາະ. ມື້ນີ້ໄປເປີດຕູ້ເຢັນເຫັນກໍເລີຍວ່າປາດມາໃຫ້ລູກຊາຍເພິ່ນກິນກັບປີ້ງນົມເນາະ ກິນກັບແຈ່ວ ມັນຈະເຂົ້າກັນດີເນາະທຸກຄົນ. ອາຫານແມ່ປຸ້ຍກໍຈະປະມານນີ້ເດີທຸກຄົນເດີ. ນີ້ທຸກຄົນ ວ່າເປັນຕາແຊບບໍ່? ມາເດີ ມາກິນເຂົ້ານຳກັນ. ແມ່ປຸ້ຍໄປກ່ອນເດີ ບາຍບາຍ.